ເອົ້າ ບ່າວສິງເພິ່ນກຳລັງຫາມລາຄົວເນາະພີ່ນ້ອງ ໄປຟັງທາງແດນກັບອ້າຍທອງມີເພິ່ນເນາະພີ່ນ້ອງ. ຫາທາງໄປອີກແລ້ວໄດ໋. ໂອ້ ໄວຂະໜາດ ປ້າ ເຮັດຈຶກຈັກ ຈຶກຈັກ ຈຶກຈັກ. ໄດ້ບ່ອນອັນຫຼັກມັນນະ. ໂອ້ຍ ພາຂ້ອຍລອດ ກ້ຽງນີ້ແຫຼະເນາະ. ສາວລາວນີ້ກໍບໍ່ກູ້ກ່ອນເນາະ. ເອີຍ ສາວລາວວ່າສິງ ຂ້ອຍບໍ່ລອດໄດ໋ ຂ້ອຍຢ້ານຕົກສິນ. ເອົາລົງ ວາງລົງເຈົ້ານະ. ແລ້ວນີ້ ຍ່າງພີ້ແລ້ວນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວ. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາທາງເພິ່ນເນາະພີ່ນ້ອງເນາະ. ກະພໍດີວ່າໄດ້ເດີນທາງໄປຫາຄອບຄົວຂອງນ້ອງລິງເນາະພີ່ນ້ອງເນາະ. ເຊິ່ງແມ່ນວ່າບ່າວແອນເດີນທາງໄປຫາຄອບຄົວຂອງນ້ອງລິງກະເປັນຄັ້ງແລກໆຫັ້ນແຫຼະເນາະພີ່ນ້ອງເນາະ. ກະຫຼັງຈາກທີ່ເດີນທາງໄປເຫັນຄອບຄົວຂອງເພິ່ນກະ ໂອ້ ໜັກໜາສາຫັດພໍສົມຄວນເນາະພີ່ນ້ອງເນາະ. ກະຄືນ້ອງລິງນີ້ເລື່ອງລາວກະຄືເພິ່ນນະເປັນລູກກຳພ້າເນາະພີ່ນ້ອງ. ພໍ່ແມ່ຕາຍປະ ມີອ້າຍເອື້ອຍນ້ອງນຳກັນຢູ່ຫ້າຄົນເນາະພີ່ນ້ອງ. ຫຼັງຈາກທີ່ພໍ່ແມ່ຕາຍປະ ແລ້ວກະຕ່າງຄົນກະຕ່າງແຕກທະລຸພູຜາຍ ໄປໃຜໄປມັນເນາະພີ່ນ້ອງເນາະ. ກະບໍ່ຮູ້ວ່ານ້ອງລິງນີ້ເພິ່ນເປັນຄົນທີ່ເທົ່າໃດ ຫຼືວ່າເປັນລູກຄົນທີ່ເທົ່າໃດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າຖາມເພິ່ນວ່າເພິ່ນນະ ອາຍຸ 12 ປີເນາະພີ່ນ້ອງເນາະ. ຖ້າທີ່ບ່າວແອນເບິ່ງນີ້ ເພິ່ນໜ້າຈະຈຳອາຍຸບໍ່ໄດ້ຫັ້ນແຫຼະພີ່ນ້ອງເນາະ. ແບບວ່າເພິ່ນກະເປັນຊົນເຜົ່າລາວເທິງ ເວົ້າງ່າຍໆກະບ້ານນອກແດ່ ກະເລີຍບໍ່ໄດ້ຮ່ຳບໍ່ໄດ້ຮຽນ ກະເລີຍຈຳອາຍຸໂຕເອງບໍ່ໄດ້ເນາະພີ່ນ້ອງເນາະ. ຫຼັງຈາກນັ້ນກະເລີຍ ເພິ່ນກະເລີຍເອົາຜົວເນາະພີ່ນ້ອງເນາະ. ເອົາຜົວກະເອົາຜົວແກ່ຫັ້ນແຫຼະ. ຜົວເພິ່ນອາຍຸ 39 ປີ ແຕ່ວ່ານ້ອງເພິ່ນວ່າອາຍຸ 12 ປີເນາະພີ່ນ້ອງເນາະ. ເຄີຍມີລູກແລ້ວສາມຄົນເນາະພີ່ນ້ອງເນາະ. ແຕ່ວ່າເສຍຄົນໜຶ່ງ ຍັງເຫຼືອສອງຄົນເນາະພີ່ນ້ອງເນາະ. ເຊິ່ງແມ່ນວ່າປັດຈຸບັນນີ້ກະ ໂອ້ ໄດ້ເຫັນສະພາບຂອງເພິ່ນກະເປັນຄົນທີ່ຈ່ອຍຜອມຫັ້ນແຫຼະເນາະພີ່ນ້ອງ. ຍົກຕົວຢ່າງແບບວ່າຄົນບໍ່ໄດ້ກິນຫຍັງເນາະພີ່ນ້ອງ ມີແຕ່ວ່າກິນເຂົ້າກັບເກືອ ເພິ່ນວ່າແຕ່ລະມື້ນະ. ນ້ຳໃນໄຟຟືນກະບໍ່ມີໃຊ້ເນາະພີ່ນ້ອງ ກະຄືນ້ຳກະມີແຕ່ວ່າໄປເອົາຢູ່ຫົວໂສກ ຫຼືວ່າຢູ່ຫ້ວຍຫັ້ນແຫຼະເນາະພີ່ນ້ອງເນາະ. ຄືເພິ່ນກິນນ້ຳກະກິນນ້ຳຫົວໂສກ ແບບວ່າຄ້າຍໆແບບວ່າຝົນຕົກເນາະພີ່ນ້ອງ ແບບພໍ່ແມ່ພາກິນແຕ່ກີ້ຫັ້ນແຫຼະ. ຝົນຕົກແລ້ວກະນ້ຳຄ້າງຢູ່ຫົວໂສກ ກະຫຼັງຈາກນັ້ນກະເອົາມາກິນເນາະພີ່ນ້ອງເນາະ ເອົາມາໃຊ້ຫັ້ນແຫຼະ. ແຕ່ໃນຄວາມຄິດຂອງບ່າວແອນກະ ໂອ້ ຫຼັງຈາກທີ່ເຫັນເດັກນ້ອຍເນາະພີ່ນ້ອງ ກະສົງສານເດັກນ້ອຍຫັ້ນແຫຼະເນາະພີ່ນ້ອງເນາະ. ເດັກນ້ອຍກຳລັງເປັນຕາແພງ ເດັກນ້ອຍ 5 ເດືອນເນາະພີ່ນ້ອງເນາະ. ວານນີ້ກະເລີຍມີຜູ້ໃຫຍ່ໃຈດີທາງບ່າວຈ້ອຍເພິ່ນເນາະພີ່ນ້ອງເນາະ ກະເລີຍຊື້ເຄື່ອງຂອງເລັກໆນ້ອຍໆເນາະພີ່ນ້ອງ. ບ່າວແອນກະຊື້ນົມໄປຝາກເພິ່ນສອງແພັກເນາະພີ່ນ້ອງ ມື້ວານນີ້ເນາະ. ກະມີແຕ່ວ່າຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກໃຫ້ບ່າວແອນເປັນສະພານບຸນໃຫ້ ບ່າວແອນກະຍິນດີເດີພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງ FC ໃຫ້ເປັນສະພານບຸນໃຫ້ ກະອາດຈະໄດ້ເດີນທາງໄປຫາເພິ່ນອີກຄັ້ງໜຶ່ງ ຫຼືວ່າຄັ້ງຕໍ່ໆໄປກະເປັນໄດ້ເນາະພີ່ນ້ອງເນາະ. ກະປະມານນີ້ແຫຼະພີ່ນ້ອງ ເລື່ອງລາວກະຖ້າວ່າໄດ້ມີໂອກາດເຂົ້າໄປກະອາດຈະໄດ້ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເຊິ່ງແມ່ນວ່ານ້ອງລິງເພິ່ນກະມາເຮືອນຜົວເດີພີ່ນ້ອງເດີ. ຄືດິນທີ່ເພິ່ນຢູ່ກະເປັນດິນຜົວເນາະພີ່ນ້ອງເນາະ ບ່ອນເພິ່ນຢູ່ນັ້ນແຫຼະ. ກະໂອເຄເນາະພີ່ນ້ອງ ກະປະມານນີ້ ດຽວເພື່ອບໍ່ເປັນການຊັກຊ້າເສຍເວລາ ກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປຫາທາງອ້າຍສິງເບິ່ງກ່ອນ ຫຼັງຈາກທີ່ບໍ່ໄດ້ເຂົ້າມາມື້ໜຶ່ງວ່າຊິເປັນຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ສະບາຍດີ ສະຫວັດດີເນາະພໍ່ແມ່ພີ່ນ້ອງ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆອີກແລ້ວເນາະພີ່ນ້ອງ ຢູ່ບ້ານຂອງອ້າຍສິງເພິ່ນເນາະ. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາເພິ່ນເນາະພີ່ນ້ອງເນາະ. ກະພໍດີວ່າໄປຫາຄອບຄົວຂອງນ້ອງລິງເນາະພີ່ນ້ອງເນາະ. ນ້ອງລິງຄົນທີ່ອາຍຸ 12 ປີນັ້ນແຫຼະເນາະພີ່ນ້ອງເນາະ. ໄດ້ຜົວອາຍຸ 39 ປີນັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ໄປເຫັນຄອບຄົວເພິ່ນກໍ ໂອ້ ໜ້າສົງສານພໍສົມຄວນເນາະ. ເຊິ່ງມື້ນີ້ກໍເລີຍໄດ້ມີໂອກາດເຂົ້າມາຫາທາງບ່າວສິງເພິ່ນ. ໂອ້ ເຂົ້າມາກໍຄືແປນແທ້ພີ່ນ້ອງ ບໍ່ເຫັນກະທ່ອມເລີຍໄດ໋ພີ່ນ້ອງເອີຍ. ໂອ້ ໄປທາງໃດລະເດ້ບາດນີ້ ບໍ່ໄດ້ເຂົ້າມາມື້ໜຶ່ງ ບໍ່ເຫັນກະທ່ອມແລ້ວຢູ່ພີ້. ຕຽງກໍມາເຕັມຢູ່ພີ້ລະໄດ໋ພີ່ນ້ອງບາດນີ້. ໂອ້ ເພິ່ນຍ້າຍແລ້ວພີ່ນ້ອງເອີຍ ຍ້າຍຄອບຍ້າຍຄົວມາຢູ່ພີ້ລະໄດ໋ນີ້. ພຸ້ນ ບາດນີ້ມີຮອດຫຼັກຮົ້ວແລ້ວໄດ໋ພີ່ນ້ອງເອີຍ. ໂອ້ ເບິ່ງໆ ພາພໍ່ແມ່ພີ່ນ້ອງ FC ເບິ່ງກ່ອນ. ໂທ້ ໄຟແທ້ອັນນີ້ ພີ້ ປ້າ ບ່າວສິງເພິ່ນພັງຕອນໃດເດອັນນີ້. ໂອ້ ພຽງຈິດເລີຍເນາະພີ່ນ້ອງເນາະ. ເບິ່ງຫົວມັນພຸ້ນ ພຽງຈິດເລີຍ. ເພິ່ນພັງຕອນໃດເດອັນນີ້. ອໍ ຫຼັກອັນນີ້ເພິ່ນຄືຍັງຝັງເນາະພີ່ນ້ອງ ເພິ່ນຄືບໍ່ເອົາຫຼັກນີ້ເປັນແດນເລີຍ ເພິ່ນຄືຍັງຝັງຫຼັກນີ້ຢູ່. ໂທ້ ເພິ່ນພັງຫຼັກຮົ້ວແລ້ວເນາະພີ່ນ້ອງເນາະ. ຖ້າວ່າພັງເສັດນີ້ອາດຈະໄດ້ອ້ອມເລີຍໄດ໋ ຊ່ຳມື້ນີ້ເນາະພີ່ນ້ອງເນາະ. ດຽວບ່າວແອນກໍຈະພັງຫຼັກຮົ້ວຊ່ອຍເພິ່ນນີ້ແຫຼະເນາະພີ່ນ້ອງ. ເພິ່ນໜ້າຈະພັງແຕ່ເຊົ້າອັນນີ້ ເພາະວ່າຕອນນີ້ກໍຍັງເຊົ້າໆເນາະພີ່ນ້ອງ. ເປັນບັນຍາກາດ 8 ໂມງນີ້ເນາະພີ່ນ້ອງ. ເພິ່ນກໍພັງຈົນແລ້ວແຫຼະ. ເບິ່ງຈັກຫຼັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຫຼັກ. ອໍ 11 ຫຼັກ. ດຽວເຂົ້າໄປທາງໃນກ່ອນເນາະພີ່ນ້ອງເນາະ. ເພິ່ນພັງກັບຜູ້ໃດນະ. ໂທ້ ເບິ່ງໆ ໄປເບິ່ງກ່ອນພີ່ນ້ອງເອີຍ. ນີ້ແຫຼະ ແຕ່ກ່ອນມາກໍຈະມີກະທ່ອມເພິ່ນອັນນີ້. ມາບັດນີ້ພັດວ່າກະທ່ອມກໍເສຍແຫຼະ ບໍ່ໄດ້ມາມື້ດຽວເສຍແຫຼະກະທ່ອມກໍ. ລົມພາຍຸຫອບໄປຄືນນີ້ບໍ່? ລົມພາຍຸຫອບໄປຄືນນີ້ບໍ່? ໂອ້ ໂທ້ ມາບັດນີ້ບໍ່ເຫັນແຫຼະ ບໍ່ເຫັນກະທ່ອມເພິ່ນ. ໂອ້ ໂທ້ ພາຍຸຍ້າຍຄືນນີ້ບໍ່? ພາຍຸເອົາໄປຄືນນີ້ບໍ່ຈັກ. ໂອ້ ບໍ່ແມ່ນຜູ້ສາວມາລັກເອົາບໍ່ຈັກ. ສົງໄສຢູ່ນີ້ນະ. ພີ້ ມາກໍເຫັນເພິ່ນມາພັງຫຼັກຮົ້ວຢູ່ພີ້ແຫຼະ. ໂທ້ ພີ້ ມີທາງເອື້ອຍບຸນກັບອ້າຍທອງມີເພິ່ນເນາະ. ສະບາຍດີເດີ. ປາໂທ້ ສອງຫຼັກໜຶ່ງດອກ. ໂດຍ ມາຊ່ອຍເພິ່ນກ່ອນ ຕັ້ງເທື່ອເພິ່ນຫາເຂົ້າຫາຫຍັງໃຫ້ກິນມື້ນີ້ ຫາເຂົ້າ. ໂອ້ ເວົ້າປານນີ້ຍັງບໍ່ໄປມາຢູ່ເດ້. ເວົ້າປານນີ້ຍັງເສີຍຢູ່ເນາະ. ຊິອາໄສກິນເຂົ້ານຳເພິ່ນບໍ່ນີ້ນະ? ໂອ້ ເອີ ຫຸງບໍ່? ໂອ້ ຂ້ອຍກິນເຂົ້າຫຸງບໍ່ໄດ້ແລ້ວຂ້ອຍນະ. ຕົ້ມໄກ່ບໍ່ເນາະ? ຮະ? ຕົ້ມໄກ່ບໍ່ວ່າຊິງ? ໄກ່ມີສາມໂຕໜຶ່ງ. ໄກ່ມີສາມໂຕ ຍອມໄດ້ແລ້ວວ່າ. ເວົ້າຫຍອກເພິ່ນເນາະພີ່ນ້ອງ. ແຕ່ເຈົ້າຊິຕົ້ມດີ ຂ້ອຍກິນ ຂ້ອຍບໍ່ໄດ້ກິນໄກ່ເດ້. ບໍ່ໃຫ້ຕົ້ມດອກວ່າ. ກໍຕ້ອງມີໄດ້ ຊິບໍ່ໃຫ້ຕົ້ມ. ເບິດແລ້ວບໍ່ຫຼັກຮົ້ວບັດນີ້? ເບິດແລ້ວ. ມີແຕ່ຖ້າບ່າວແຊນຊື້ມາໃໝ່ເນາະ. ຂ້ອຍ ເພື່ອລາວຊິມາກໍຂ້ອຍເມືອກ່ອນບາດນີ້. ຂ້ອຍອຸດສ່າມາພັງຊ່ອຍ ເຫັນໄດ້ເອົາລົງລົດວານນີ້. ມາບັດນີ້ຄືແລ້ວແຕ່ເຊົ້າແທ້. ພັງແຕ່ເຊົ້າບໍ່ນີ້ນະ? ແຕ່ເຊົ້າບໍ່ພັງນະ? ແຕ່ຈັກໂມງກະວ່າ? ໂອ້ ຕື່ນແຕ່ 4 ໂມງ. ຕື່ນແຕ່ 4 ໂມງເຊົ້າພຸ້ນ. ປາໂທ້ ຂະຫຍັນອີ່ຫຼີນີ້. ເອີ ຢູ່ ຂ້ອຍຍັງຢູ່ບໍ່ນອນ 4 ໂມງເຊົ້າ ຍັງໄມ່ຕື່ນ. ຕື່ນເດ້. ມື້ເຊົ້ານີ້ຕື່ນແຕ່ເຊົ້ານີ້ກໍຫຼານໂທມາປຸກຊະ. ຫຼານມາ ໄອ້ເຂົ້າປະຕູບໍ່ໄດ້ ລັອກປະຕູເດ້. ໄດ້ຍິນແຕ່ສຽງອັນເອົາໜ່ວຍກຸນແຈຕີກັບປະຕູເດັກ ຕິງຕັງ. ຂ້ອຍບໍ່ຮູ້ວ່າຊິງ ແມ່ນ. ເອີ ຂ້ອຍກໍຄິດວ່າຂ້ອຍຕື່ນເຊົ້າໄດ໋ ຍັງມາຍັງບໍ່ທັນເພິ່ນ. ຫຼືວ່າຂ້ອຍຕື່ນສວາຍບໍ່ເນາະ? ເອີ ແມ່ນລະ ຈິງໆເອີຍ. ເອົ້າ ແຕ່ວ່ານີ້ໄດ້ກ່ອນ ຖ້າວ່າແຊນເພິ່ນມາ ເຮົາມີຫຼັກເພີ່ມ ເຮົາຈັ່ງຂຸດເພີ່ມ. ແລ້ວກໍຕົວອ້ອຍນີ້ກໍຖາມທາງພໍ່ເພິ່ນເນາະ. ແມ່ນ ຖາມເພິ່ນເບິ່ງກ່ອນວ່າເພິ່ນຈະເຮັດຈັ່ງໃດຫັ້ນນະ. ອ້ອຍພໍດີເດ້ ເພິ່ນວ່າຈັ່ງໃດ. ຕ້ອງລໍລາວພຸ້ນ ພໍລາວມາ ພໍລາວອອກຂ້າງນອກຢູ່ກີ້ນີ້. ໄປພັກຜ່ອນກ່ອນ. ພັກຜ່ອນ ຫາກິນນ້ຳກິນໃນກ່ອນ. ຕ້ອງປຶກສາເພິ່ນເບິ່ງກ່ອນເນາະ ວ່າເພິ່ນຈະເຮັດຈັ່ງໃດ. ເພາະວ່າມັນຕົງກັບອ້ອຍເດ້ພີ່ນ້ອງເອີຍ. ແມງມັນເລີຍກັດນີ້ເນາະ. ແມງອັນໃດ ເອີ ມັນຕົງອ້ອຍເລີຍ. ບໍ່ ຖ້າວ່າທາງກໍຈະເປັນຂອງບ່າວຊິງເລີຍໄດ໋ ອ້ອຍນີ້ກໍໄດ້. ພໍດີແຫຼະ ໃຫ້ລາວເຮັດບໍລິສັດນ້ຳປັ່ນມາເລີຍ. ບໍລິສັດນ້ຳປັ່ນອ້ອຍເນາະພີ່ນ້ອງ. ປັ່ນອ້ອຍຕາສິງ ຕາສິງປັ່ນອ້ອຍ ເພາະວ່າ ໂອ້ ເທີ ນີ້ແຫຼະເນາະພີ່ນ້ອງ ໄມ້ທີ່ເພິ່ນມ້າງເອົາມື້ວານນີ້ ຊິໄດ້ໄມ້ອັນນີ້ແລ້ວເຮັດຄອກໄກ່ນະພີ່ນ້ອງເນາະ. ຫຼັງຈາກທີ່ເສັດສິ້ນທຸກຢ່າງ ບ່າວແອນຊິເອົາໄມ້ອັນນີ້ແຫຼະເຮັດຄອກໄກ່ນີ້ ໄດ້ໄມ້ຄອກໄກ່ແລ້ວບາດນີ້. ໂອ້ ໄດ້ໄມ້ຄອກໄກ່ແລ້ວເດ້ພີ່ນ້ອງເອີຍ. ຍັງງາມຢູ່ຄືເກົ່າ ໄມ້ກໍໄດ້. ໂອ້ ຕະປູຂະໜາດເລີຍ. ຕະປູກໍຢູ່ໃນນີ້ເນາະພີ່ນ້ອງ. ເຊິ່ງມື້ນີ້ນີ້ແຫຼະ ທາງເຮົາກໍຈະພາກັນອ້ອມຕາຂ່າຍໃຫ້ເພິ່ນເນາະພີ່ນ້ອງເນາະ. ນີ້ແຫຼະ ມື້ວານນີ້ບໍ່ໄດ້ເຂົ້າມາ ເພິ່ນກໍເລີຍມ້າງຕູບເພິ່ນໄປພຸ້ນແລ້ວເນາະພີ່ນ້ອງເນາະ. ອັນນີ້ກໍຈະເປັນເສົາຫ້ອງນ້ຳເພິ່ນເນາະ. ໂອ້ ອັນນີ້ເພິ່ນກໍເກັບໄວ້ແລ້ວໄດ໋ພີ່ນ້ອງ ເກັບໄວ້ດັງຫັ້ນນະ. ນີ້ແຫຼະບ່ອນຊິຕັ້ງຫ້ອງນ້ຳຫ້ອງໃນໃຫ້ເພິ່ນເນາະພີ່ນ້ອງ. ດິນນີ້ເພິ່ນກໍຂົນແຕ່ນີ້ເນາະພີ່ນ້ອງ ມານີ້ເດ້ ນີ້ ນີ້ແຫຼະນີ້. ເພິ່ນຂົນມື້ວານນີ້ ບ່າວແອນເຫັນຢູ່. ອັນນີ້ກໍຈະເປັນເສົາຫ້ອງນ້ຳເພິ່ນ. ກະປອກແລ້ວກໍແດງຄັກເດ້ພີ່ນ້ອງເອີຍ. ມີແຕ່ເສົາງາມໆ. ກໍຄືເຮັດຕາມງົບເນາະພີ່ນ້ອງເນາະ. ທາງແມ່ເພິ່ນສັ່ງໃຫ້ເອົາເສົາໄມ້ກໍເອົາເສົາໄມ້ ຄືການເຮັດນີ້ກໍເຮັດແບບວ່າທຳມະດາຫັ້ນແຫຼະພີ່ນ້ອງ. ເຮັດທຳມະດາແບບວ່າອ້ອມສັງກະສີ ມຸງສັງກະສີ ອ້ອມສັງກະສີ ເຮືອນຄົວກໍຢູ່ໃນນີ້ນະພີ່ນ້ອງເນາະ. ຖ້າວ່າເຮັດເປັນຈັ່ງຊີ້ກໍສະບາຍແລ້ວ ບັດນີ້ມີແດນນະພີ່ນ້ອງເນາະ. ໄກ່ກາກໍຊິໄດ້ປ່ອຍແບບເຕັມທີ່ແຫຼະ ບັດນີ້ນະພີ່ນ້ອງເນາະ. ເອົາ ລາວກໍພັງແຕ່ເຊົ້າອີ່ຫຼີ ນັ້ນເດ້. ໄກ່ການາຮຸ່ງເພິ່ນເນາະພີ່ນ້ອງເນາະ. ຕໍ່ໄປກໍເປັນເຂດຂອງເພິ່ນເອງແລ້ວ ມັນກໍງ່າຍໄດ໋ບັດນີ້ພີ່ນ້ອງເອີຍ. ເປັນເຂດຕົວເອງອ້ອມເບິດເດ້. ເຮັດຫຍັງກໍງ່າຍບາດນີ້ ໄຄກວ່າແຕ່ເກົ່າໄດ໋ ຖ້າວ່າແມ່ນເປັນເຂດຂອງຕົວເອງນີ້ແຫຼະ. ນີ້ແຫຼະເນາະພີ່ນ້ອງ. ປະມານນີ້ແຫຼະພີ່ນ້ອງເນາະ. ເພາະມາກໍບໍ່ທັນເພິ່ນພັງ ເພິ່ນພັງແລ້ວກ່ອນແລ້ວ ກໍມີແຕ່ວ່າຫຼັງຈາກນີ້ກໍມີແຕ່ຖ້າທາງບ່າວແສນເພິ່ນເອົາຫຼັກຮົ້ວມາເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຈະໄດ້ພັງ ຄືບ່າວແອນນີ້ກໍເຂົ້າມາແຕ່ເຊົ້າໄດ໋ນີ້ ບໍ່ແມ່ນວ່າເຂົ້າມາສວາຍເດ້ພີ່ນ້ອງ ແຕ່ວ່າກໍຍັງບໍ່ທັນເພິ່ນ ປະມານ 8 ໂມງຕອນນີ້ເນາະພີ່ນ້ອງ. ທາງເອື້ອຍບຸນເພິ່ນເຂົ້າມາກ່ອນມື້ນີ້ ທາງເຮົາກໍໄດ້ເຂົ້າຕາມຫຼັງເນາະ. ກໍບໍ່ຮູ້ວ່າຫ້ອງນ້ຳຫ້ອງໃນນີ້ເພິ່ນຊິລົງມືເຮັດມື້ໃດເນາະພີ່ນ້ອງ ເພາະວ່າເພິ່ນກໍຄາເຮັດໄຮ່ເຮັດນາຫັ້ນແຫຼະ. ນີ້ແດນໂຕນີ້ກໍໄປໂຕນີ້ເນາະພີ່ນ້ອງເນາະ. ນີ້ເດ້ ນີ້ແດນເພິ່ນ ແຕ່ວ່າຄຸມໂຕນີ້ມັນວິດນະພີ່ນ້ອງ. ແຕ່ວ່າພໍ່ຊ່າງລາວໃຫ້ເອົາລົງ ຖ້າວ່າເອົາລົງນີ້ເຮົາຕ້ອງໄດ້ຍ້າຍແດນອອກພຸ້ນນະພີ່ນ້ອງ ຫຼືວ່າເອົາແຕ່ຖັງມັນລົງກໍໄດ້ນະພີ່ນ້ອງ. ເອົາແຕ່ຖັງມັນລົງ ແຕ່ວ່າເອົາໂຕມັນຢູ່ພີ້ ຖັງມັນເອົາລົງແລ້ວກໍຝັງທໍ່ກໍໄດ້ຄືກັນນະພີ່ນ້ອງເນາະ. ກໍອາດຈະພັງບ່ອນເກົ່ານີ້ແຫຼະນະພີ່ນ້ອງ ແຕ່ວ່າເອົາຖັງມັນລົງພີ້ ຖັງມັນລົງພີ້ນະພີ່ນ້ອງ. ໂຕມັນຢູ່ນີ້ກໍໂອເຄຢູ່ ໄດ້ຢູ່ນະພີ່ນ້ອງເນາະ. ຄືມື້ນີ້ກໍນີ້ແຫຼະ ຊິພາກັນຖົມນີ້ພີ່ນ້ອງ ເພາະມັນຍັງຫຼຸບຢູ່ ເພິ່ນຍູ້ມາຖົມກໍບໍ່ຮູ້ວ່າຈັກລໍ້ ມັນກໍເລີ່ມພຽງແລ້ວເດ້ນະ. ນີ້ແຫຼະ ເພາະວານນີ້ເຮົາບໍ່ໄດ້ເຂົ້າມາ ບໍ່ໄດ້ເຂົ້າມາບ້ານບ່າວຊິງມື້ດຽວ ແປກຫູແປກຕາແຮງອີ່ຫຼີ ແປນເບິດ. ເຂົ້າມາອີກມື້ໜ້າ ຢ້ານເອົາເມຍແລ້ວບາດນີ້ນະ. ເບິ່ງໄກ່ເນາະພີ່ນ້ອງ. ບ່າວຊິງ ໄກ່ຕີຕ້ອງເຊັດນ້ຳແລ້ວເນາະ. ຕົ້ມນ້ຳຮ້ອນຄັ້ນຂາມັນ ຕົ້ມບໍ່ບ່າວຊິງ? ຮະ? ຕົ້ມນ້ຳຮ້ອນຄັ້ນ ຕົ້ມບໍ່? ເປັນຈັ່ງໃດ? ໂອ້ ບໍ່ຕາຍໄດ໋ໄກ່ຕີ. ໄກ່ຕີ ໄກ່ຕີນັ້ນ ເຂົ້ານ້ຳບໍ່? ເປັນຫວັດແມ່ນກໍໄດ້ ບໍ່ໄດ້ເຂົ້າມາມື້ດຽວ ແປກຫູແປກຕາຂະໜາດເລີຍ ບ້ານບ່າວຊິງນີ້. ໂອ້ ເອົາ ພໍ່ແມ່ພີ່ນ້ອງ ກະມາຮອດນີ້ກະບໍ່ມີຫຍັງຫຼາຍແລ້ວພີ່ນ້ອງ ກະມີແຕ່ວ່າຖ້າທາງບ່າວແສນເພິ່ນພຸ້ນແຫຼະ ຊື້ຫຼັກຮົ້ວເຂົ້າມາເນາະພີ່ນ້ອງເນາະ. ຫຼັງຈາກທີ່ເພິ່ນຊື້ຫຼັກຮົ້ວເຂົ້າມາ ກະຈະພັງອີກຝ່າຍນີ້ເນາະພີ່ນ້ອງເນາະ ເພາະວ່າຝ່າຍນີ້ບ່າວຊິງເພິ່ນພັງແລ້ວ ແລ້ວມື້ເຊົ້ານີ້ ກໍເຫຼືອແຄ່ພາຍນີ້ແຫຼະ ພາຍນີ້ກໍໜ້າຈະເສັດສິ້ນເນາະພີ່ນ້ອງເນາະ. ກໍຍັງບໍ່ຫຼາຍພີ່ນ້ອງ ຍັງອີກປະມານ 20 ຫຼັກ ກໍໜ້າຈະແລ້ວຫັ້ນແຫຼະເນາະພີ່ນ້ອງ 20 ຫຼັກເນາະ. ນີ້ແຫຼະ ເຄື່ອງປູກຂອງຝັງເພິ່ນ. ຫຼັງຈາກນັ້ນເພິ່ນກໍຈະທຳການເນັ່ງຫັ້ນນະ ແລ້ວເພິ່ນກໍອາດຈະຝັງແຖວນີ້ແຫຼະ ເພາະວ່າຕາຂ່າຍກໍມາຮອດແລ້ວ ກໍມີແຕ່ວ່າທຳການເນັ່ງຕາຂ່າຍ ຫຼັງຈາກທີ່ເພິ່ນຝັງຫຼັກຮົ້ວແລ້ວ. ໂຕນີ້ຄືບໍ່ມ້າງບໍ່ ສິ່ງໂຕນີ້ເອົາມາປົກນີ້ບໍ່? ເອົາໄວ້ປົກຕາຂ່າຍເນາະ. ໃສ່ຂ້າງເທິງມັນຫັ້ນເນາະ. ຂ້າງເທິງຂ້າງລ່າງກໍໂອເຄຢູ່ ຖ້າວ່າບໍ່ມີກໍບໍ່ໄດ້ໃສ່ເນາະ ກໍບໍ່ເປັນຫຍັງ ນີ້ແຫຼະ. ຕາໜ່າງກໍຕາໜ່າງ ແມ່ນ 50 ບໍ່ ນີ້ເດ້. ເອີ້ນພໍ່ລົງມາຖາມກ່ອນ ອັນນີ້ ຈອດກ່ອນ ຈອດກ່ອນ. ນີ້ແຫຼະ ຢາກຖາມວ່າ ອ້ອຍນີ້ເຮັດຈັ່ງໃດນີ້ນະ? ເດັກໆ ກໍເນັ່ງໄປແຫຼະ ມັນຊິເປັນຫຍັງ? ຢ້ານວ່າມັນຊ້ຳອ້ອຍເພິ່ນ ມັນແທກມັນຖືກຢູ່ບໍ່? ຖືກພໍດີເດ້ ເຂົ້າເບິດຫຼາຍກໍຢູ່ ເບິດຫຼາຍກໍຢູ່ ຫັ້ນເດ້. ຂຸດຜ້າແລ້ວກໍປະໄວ້ເນາະ. ເຮົາແທກມາເບິ່ງມັນຖືກຫວ່າງ ເຮົາກໍອັນນັ້ນ ເຮົາເດາະ ເດາະອ້ອຍອອກເບິ່ງ. ເອີ ເວລາຊິດປາຍ ຊິດງ່າມັນ ກໍເລີຍຢາກຖາມເບິ່ງຫັ້ນນະ ບາງທີມັນຖືກອ້ອຍເພິ່ນຫັ້ນເດ້. ຖືກອ້ອຍຂອງບ່າວສິງນີ້ ເພິ່ນເອົາໄປເຮັດນ້ຳປັ່ນເລີຍເດ້ ເພິ່ນເວົ້ານີ້. ໂອ້ ກະແທກເບິ່ງອັນນັ້ນເອົາ. ນີ້ເອົາໄມ້ອັນນັ້ນມາແທກເບິ່ງລວງມັນນີ້ແຫຼະ ມັນຊິໄປຖືກບ່ອນໃດ ມັນຖືກກະໂຕກອງ ເທື່ອມັນຖືກຫວ່າງ ເຮົາກໍຍະກະສັບເອົາ. ບໍ່ຍາກດອກ ກະລອງຖາມເບິ່ງຊື່ໆຫັ້ນນະ ບາງທີຢ້ານມັນຖືກ ຢ້ານມັນຖືກຕົວມັນຖືກເນາະ. ບາງທີເຫັນອ້ອຍເພິ່ນຫັກຫັ້ນນະ. ໂອ້ຍ ມັນບໍ່ໄດ້ນັ້ນປານໃດດອກ ແນວນີ້ນະ ເຮົາຂຸດ ເປັນຫວ່າງ ແຕ່ມັນມາຈຸກັນຊື່ໆ. ນີ້ມັນຖືກແຕ່ໃນສາມອັນນີ້ແຫຼະ. ແມ່ນ ມັນຖືກຕົວສາມອັນນັ້ນແຫຼະນະ. ມັນກໍເຂົ້າຫວ່າງ ຫັ້ນກໍຖືກຫວ່າງຢູ່. ຖືກແຕ່ຕົວນີ້ແຫຼະ ມັນກໍຄືສົມມຸດເຮົາແທກມານີ້ ຫຼັກໜຶ່ງ ຫຼັກທີສອງ ມັນກໍອາດຊິຕົກບ່ອນຫວ່າງຫ້ອຍບໍ່. ແຕ່ຢ້ານມັນຖືກບ່ອນຕາຂ່າຍເພິ່ນນັ້ນແຫຼະ ຢ້ານເຮົາເອົາຕາຂ່າຍມາອ້ອມໃສ່. ເອົາຍາກຊາແລ້ວກໍກົນອອກຕິ ສາມອັນນີ້ ບໍ່ຖືກເງິນບໍ່? ເພິ່ນຊິບໍ່ຮ້າຍບໍ່? ຊິໃຊ້ດອກເງິນ ຊິເອົາຫຼາຍປານໃດ? ຂາຍນີ້ໄດ້ຫຼາຍປານໃດ? ສາມກໍ ສາມກໍນີ້ບໍ່? ຈະລະກົນແລ້ວໄປພັງໃຫ້ເພິ່ນຢູ່ນອກເນາະ. ບໍ່ ຍັບໄປພັງຫັ້ນ ເຂົາບອກນັ້ນ. ເອີ ກົນແລ້ວໄປພັງໃຫ້ເພິ່ນ. ເພິ່ນຊິໄປເຂັ້ມປານນັ້ນນະໂຍມ ມັນກໍຊິຍ່າງຂວາມຮອຍກັນຜູ້ໃດ. ຢ່າໃຫ້ເຂັ້ມຄືນເດ້ຕິ. ກໍມີແຕ່ວ່າຫຼັງຈາກຫັ້ນເຮົາກໍກົນອອກມາໃຫ້ເພິ່ນເນາະພໍ່ ກົນອອກມາປະຢູ່ຫັ້ນກໍບໍ່ເປັນຫຍັງດອກ. ເປັນຂຸມແລ້ວກໍ ເອີ ກໍໄປຕັ້ງລົງ ກົນແລ້ວກໍຕັ້ງລົງຂຸມໃຫ້ເພິ່ນ. ສັບເອົາກໍໄດ້ ສາມກໍມັນບໍ່ນັ້ນກໍຕາຍ ເອີ ນີ້ມັນກໍເຂົ້າຫວ່າງ ເພາະວ່າຕົວນີ້ມັນຖືກຫວ່າງພໍດີ ກໍເຮົາກໍປະໄວ້ເລີຍ. ມັນແຄ່ສາມກໍນີ້ນະ ຢ້ານມັນຖືກນີ້ ຕົວນີ້ກັບຕົວນັ້ນຫັ້ນແຫຼະ ຢ້ານມັນຖືກອີ່ຫຼີກໍໄດ້. ກໍເລີຍຖາມເຈົ້າເບິ່ງຫັ້ນນະ. ເອີ ຕົວນີ້ຖືກບ່ອນກາງຢູ່ ຢ້ານມັນຖືກແຕ່ຕົວນີ້ນະນີ້ ຖືກຕົວນີ້ແຫຼະ. ເອີ ດຽວຈະໃຫ້ບ່າວສິງເອົາຈົກໄງ່ອອກ ໄງ່ອອກໄວ້ ຂຸດຂຸມໄວ້ ເອົາໄປວາງໄວ້ເນາະ. ເອີ ເພາະດິນກໍເປັນດິນຂອງເພິ່ນເຊົ່າຫັ້ນນະພີ່ນ້ອງ ມັນກໍເລີຍຕ້ອງຖາມເພິ່ນກ່ອນ ເລັກໆນ້ອຍໆ. ເອີ ນັບລຳກໍເບິ່ງ ໜຶ່ງ ສອງ ສາມ ປະມານ 10 ລຳເນາະພີ່ນ້ອງເນາະ. ໂອ້ ໄປເອົາລຳລະ 1000 ບາດນີ້ກໍຫ້ວຍ ໜັກເຕີບໄດ໋. ລຳລະ 1000 ບາດດ້ວຍ ບ່າວສິງເນາະ. ປູກຈັກ 20 ລຳນີ້ກໍພໍແລ້ວເນາະ. ເອີ ລຳລະແສນນີ້ກໍໂອເຄເຕີບແລ້ວເນາະ. ໂອ້ ຂັ້ນຕ່ຳກໍຫ້ວຍ ເກືອບ 10 ພຸ້ນໃດ ເຈັດແປດ. ກໍປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ວ່າຖ້າທາງບ່າວແຊນເພິ່ນເອົາຫຼັກຮົ້ວມາເນາະພີ່ນ້ອງເນາະ ກໍຈັ່ງພັງທາງນີ້ແຫຼະ ກໍຈະເບິ່ງວ່າອ້ອຍນີ້ມັນຖືກບໍ່ ຖ້າວ່າຖືກເຮົາກໍອາດຈະໄດ້ຂຸດອອກໄປຂ້າງນອກເລັກໆນ້ອຍໆ ແລ້ວກໍຈະພັງໄວ້ໃຫ້ເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເອົ້າ ກໍຈະຂໍໂຕໄປກ່ອນເດີພີ່ນ້ອງ ໄວ້ພໍ້ກັນຄລິບໜ້າຄລິບໃນ.